ຄົນນະ ເອີ້ນຟາແມ່ເຮ ເອີ້ນຟາກະແຕະນະທຸກຄົນ. ອັນນັ້ນບ້ານມີແຕ່ກວາງນະທຸກຄົນ ອ້ອມໆ ປະມານ 10 ປາຍຫຼັງຄາເຮືອນນະທຸກຄົນນະ. ກະບຸງນະທຸກຄົນ ກະບຸງເຂົາ ກະບຸງມື່ນນະນີ້ເນາະ. ນີ້ຄວາຍເຂົານະ ເຕັມເຄາະເລີຍໂຕນີ້. ອັນນີ້ເຈົ້າໜຶ່ງນະ ຄວາຍໂຕນີ້. ອັນນີ້ຢູ່ເຄາະ ເປັນເຄາະໂສນຢາໄດ໋ ເຂົາຜູກໄວ້ເອົາຂີ້ມັນທຸກຄົນເອີຍ. ເວລານັ້ນກະເຂົາຢາຜູກຄວາຍເຊີ ຍາມມັນເດືອນ 9 ເດືອນ 10 ມັນນະ ເຂົາກໍປູກຢາເຊີນີ້ ນີ້ໆ ປູກຢາປຸກນະ ນີ້ ນີ້. ຊອຍເຂົ້າບໍ່? ນ້ຳປະປາເດີ ມີນ້ຳສ້າງເລີຍ. ໜ້າຊິໄດ້ເປັນເພີເລີເດ້ເນາະພີ່ນ້ອງ ຢາກ ຊິໄດ້ເປັນເພີແຂງເລີຍເດ້ ວ່າຊັ້ນນະ. ຖານະຈົນແບບນີ້ນະ ອີກຢ່າງກໍຜິດພາດມາຄັ້ງໜຶ່ງແລ້ວພີ່ນ້ອງ ຍ້ອນຖານະຕົວເອງແຫຼະ ບໍ່ໄດ້ບໍ່ມີ. ຄືເຊີກະບຸງເນາະພີ່ນ້ອງ ໃສ່ກະບຸງເນາະ. ໝູໂຕດຽວບໍ່ ໝູນະ? ໝູໂຕດຽວ ຄັນຍາມດຳນານີ້ບໍ່ເຫັນເຈົ້າເລີຍລະມານີ້ເນາະ ໄປດຳນາ ແລ້ວ ຢູ່ແຕ່ນາພຸ້ນແຫຼະ ບໍ່ໄດ້ຢູ່ເຮືອນ. ໄປທາງເລີນາໄກບໍ່ນີ້? ໄດ້ອອກບັດນີ້ນະ. ຈັກທົ່ງນານະ? ຈັກທົ່ງ? ສອງທົ່ງ ສອງທົ່ງ. ມີແຕ່ເຂົ້າໄດ້ເທົ່າໃດ. ນ້ຳຖ້ວມບໍ່? ນ້ຳຖ້ວມແຕ່ລະປີ ນ້ຳຖ້ວມແດ່. ກາບທັກທາຍສະບາຍດີ ແລ້ວກໍສະຫວັດດີ FC ທາງຝັ່ງລາວ ແລະ ຝັ່ງໄທ. ຄລິບວິດີໂອນີ້ເຮົາກໍຢູ່ທີ່ບ້ານທ່າໂພອີກນະທຸກຄົນນະ. ບ່າວໂດງກໍຍັງຢູ່ທີ່ບ້ານທ່າໂພນະ ຄລິບວິດີໂອນີ້ກໍໄດ້. ດຽວໄປຕິດຕາມ ແລະ ຮັບຊົມເບິ່ງບັນຍາກາດ ອັນນະ ຍາມແລງໆ ທຸກຄົນເອີຍ ຢູ່ທີ່ບ້ານທ່າໂພນະ. ດຽວໄປຕິດຕາມໄປເບິ່ງນຳກັນເລີຍນະທຸກຄົນ. ນີ້ ເຮົາມານະ ໝູ່ບ້ານນີ້ນະ ຍາມນີ້ເຂົາໄປໄຮ່ໄປນາທຸກຄົນເອີຍ ຈະມີຄ່ອຍເຫັນຄົນປະເລີ. ເຮືອນນີ້ນະ ອັນນະ ໄມ່ໄດ້ໄຟຟ້າທຸກຄົນ ເຮືອນຫຼັງນີ້ຍັງໄມ່ໄດ້ໄຟຟ້າເດ້. ຍັງ ໜ້າຈະຍັງສອງຫຼັງນີ້ ສອງຫຼັງນີ້ແມ່ນຍັງໄມ່ໄດ້ໄຟຟ້າທຸກຄົນ. ຫຼັງນັ້ນກັບຫຼັງນີ້ ສອງຫຼັງນີ້ແມ່ນຍັງໄມ່ໄດ້ນະ. ສ່ວນຫຼັງອື່ນໆກໍແມ່ນໄດ້ຮຽບຮ້ອຍນະທຸກຄົນ. ເຮືອນແບບນີ້ນະ ຍັງມີໃຫ້ເຫັນຢູ່ນະ ເຮືອນຝາໄມ້ເຮ ເຮືອນຝາກະແຕະນະທຸກຄົນ. ມີພຽງແຕ່ 18 ຫຼັງຄາເທົ່ານັ້ນພີ່ນ້ອງ ບໍ່ໄດ້ ເຮືອນໝູ່ບ້ານນີ້ ອັນນັ້ນ ບ້ານມີແຕ່ກວາງນະທຸກຄົນ ອ້ອມໆ ປະມານ 10 ປາຍຫຼັງຄາເຮືອນນະທຸກຄົນນະ. ອັນນີ້ເປັນເຮືອນໃຫຍ່ເດ້. ໂຕນີ້ເປັນເຮືອນໄຟນະທຸກຄົນ ທາງນີ້ເປັນເຮືອນໄຟນະ. ໜ້າຈະຜູ້ຄົນໜ້າຈະຢູ່ຫຼາຍນະທຸກຄົນ ຫຼັງນີ້. ເຮົາມາຍາມແລງແບບນີ້ຈະສັງເກດ ນີ້ນະທຸກຄົນ ສັດລ້ຽງເຂົານີ້ ໂອ້ຍ ໄລ່ເຮົາມາເຄາະມາແລງ ມາຜູກໄວ້ແລ້ວຮຽບຮ້ອຍນະທຸກຄົນນະ. ນີ້ ນີ້ນະ ຖືວ່າມາຍາມເລີກກໍງຽບສະຫງົບ ໝູ່ບ້ານນີ້ ປະທັບໃຈຫຼາຍທຸກຄົນເອີຍ. ຍາມແລງໆກໍເຂົາເຈົ້າກໍມາແຕ່ໄຮ່ແຕ່ນາທຸກຄົນ. ເພາະວ່າອາຊີບຫຼັກແຖວຊົນນະບົດກໍອາໄສໄຮ່ໄສນາ. ຖ້າມີເອັດ ເພີ່ມມີເອັດກໍແມ່ນມີແຕ່ເຂົ້າກິນໄດ໋ທຸກຄົນເອີຍ. ຄັນເອັດກໍພໍໄດ້ກິນ ພໍໄດ້ ອັນນະ ໃຊ້ພໍໄດ້ຈ່າຍໄປຫັ້ນແຫຼະທຸກຄົນ. ໄປຊິຮູ້ເນາະ ຄັນຮູ້ນີ້ເຮົາກໍບໍ່ກ້າມາແລ້ວເດ້ ພາດັງຕຶງໆ. ມັນອ່ານໂທລະສັບ ບໍ່ຕິ ຕຶງໆ ນະ ບໍ່ຮູ້ເດີ ກໍໄດ້ມັນອ່ານໂທລະສັບຝົນຕົກ. ຜູ້ສາວຫຼາຍບໍ່ບ້ານເຮົານີ້? ຫຼາຍຢູ່ ຫຼາຍຢູ່ ແຕ່ເຂົາໄປໝົດຫຼາຍ. ໂອ້ ເຂົາໄປເຮັດງານ. ບ້ານນ້ອຍໆ ແຕ່ຜູ້ສາວຫຼາຍເນາະ. ບ້ານນ້ອຍຜູ້ສາວຫຼາຍເນາະ. ຫຼາຍໄດ໋. ສ່ວນຫຼາຍບໍ່ທັນໄດ້ຜົວສ່ວນຫຼາຍເນາະ. ເຮືອນສອງເຮືອນສາມເນາະ. ແມ່ນເລີຍ. ບ້ານນີ້ນີ້ສາມາດເອົາເມຍຫຼາຍຄົນກໍໄດ້ບໍ່ ຜູ້ຊາຍອັນນີ້? ຮະ? ສາມາດໄດ້ບໍ່? ແລ້ວແຕ່ແຫຼະ ແລ້ວແຕ່ເນາະ ຢ່າເນາະ ຜິດຮີດຄອງຢ່ານະ ຄວາມໝາຍ ບໍ່ມີເນາະ ບໍ່ຜິດເນາະອັນນັ້ນ. ແລ້ວແຕ່ມັກຮັກກັນເນາະ. ໂອ້ຍ ເຈົ້າໄດ້ສອງເມຍແລ້ວບໍ່? ບໍ່ ຢ່າ ໂອ້ຍ ວ່າຫຍອກວ່າໂຫກັນ. ໄດ້ຜູ້ໜຶ່ງເນາະ. ວ່າຫຍອກວ່າໂນໂຫມ່ວນກັນ ຄວາມໝາຍນະ. ໂອ້ ບາງບ່ອນນີ້ມີເດ້ ຮອດເມຍເຈັດເມຍແປດ ໂທ້ ແມ່ນເລີຍ ເມຍຜູ້ດຽວກໍຍັງລ້ຽງບໍ່ກຸ້ມເລີຍເນາະ. ເອີຍ ແມ່ນຄວາມເຈົ້າເລີຍ. ມັນຮ້ອນນະ ນຸ່ງແພຕາລ່ອງເນາະ. ໂອ້ຍ ເຮັດໄດ້ຊັ້ນ ມັນບໍ່ມີເລີຍນະ ຄົນເຖົ້າເລີຍນະ. ມັນທຸກຍາກ ເປັນແບບນີ້ລະ. ຂອບໃຈຫຼາຍ ໆ. ຂອບໃຈ. ຜູ້ສາວຫຼາຍບ້ານເຮົາເນາະ. ແມ່ຮ້າງກໍຫຼາຍບໍ່? ບ້ານຫອມເດ້. ບໍ່ມີປານເລີແມ່ຮ້າງ ບໍ່ຈະມີປານເລີເນາະ ດຳຄົນເນາະ ແມ່ຮ້າງເນາະ. ແມ່ຮ້າງກໍຕໍ່ເຮືອນຫຼັງຫັ້ນ ແມ່ລີ ແມ່ລີ ສາວແມ່ຮ້າງນີ້ແຮງງາມເດ້ ຢ່າງສາວດອນບໍ່ ມາເຫັນ. ໂອ້ ສາວດອນ ລູກໃນບ້ານເພິ່ນ ສອງຄົນເຂົານະ. ເຮືອນໃນບ້ານບໍ່ນັ້ນນະ? ໃນບ້ານ ເອົາ ມີຮູ້ຈັກ ໃນບ້ານບໍ່ນະ? ຜູ້ສາວ. ໂອ້ ຮະ ຕອນນັ້ນແຫຼະ ເພິ່ນຜູ້ສາວ ເພິ່ນຫົວໜ້າພຸ້ນໄດ໋. ຫັນກໍຮູ້ຈັກເດ້ນີ້. ມາແຕ່ໄປທຳງານກີ້ນີ້ສອງຄົນ. ບອກລາວ ອະທິບາຍລາວຈັ່ງໃດ ເພາະວ່າເຂົາຈະຜິດທີ່ເຮົາມາທ່ຽວຊົມບ້ານນະນະ. ຍາມແລງ ບັນຍາກາດກໍງຽບສະຫງົບດີ. ແຕ່ວ່າຄັນຕອນນີ້ເຂົາເລີ່ມມາແຕ່ໄຮ່ແຕ່ນາແລ້ວໄດ໋. ເຮືອນຫຼັງນີ້ຍັງໃຊ້ຊານອັນນະ ໄມ້ ອັນນັ້ນ ໄມ້ພຸງໄມ້ພາງຢູ່ນະທຸກຄົນ. ເອົາໄມ້ພຸງໄມ້ພາງມາລ້ຽນໆໆ ອັນນີ້ ແຕ່ເກົ່າເຮົາກໍເຄີຍເຫັນເດ້ ແຕ່ວ່າດຽວນີ້ມັນເລີ່ມຫາເບິ່ງຍາກນະທຸກຄົນນະ. ຝາກັນ ອັນນະ ພື້ນປູກໍໜ້າຈະເປັນຝານະທຸກຄົນນະ. ແຕ່ເຮົາກໍບໍ່ຮູ້ວ່າໄດ້ຄົນຢູ່ຫຼືບໍ່ນີ້ນະ. ງຽບສະຫງັດດີ ໜ້າຈະບໍ່ໄດ້ຄົນຢູ່ທຸກຄົນ. ງຽບໆເລີຍ ມິດຈີລີເລີຍ. ນີ້ຍັງໃສຢູ່ເນາະ ວຸງນີ້ເນາະ. ຫາບເຂົ້າບໍ່? ໃສ່ຫາບເຂົ້າເນາະ. ສານເອງບໍ່ນີ້ນະ? ສານເອງບໍ່? ໂອ້ ສານກໍເປັນເນາະ. ກະບຸງນະທຸກຄົນ ກະບຸງເຂົ້າ ກະບຸງມື່ນນັ້ນນີ້ເນາະ. ມີຮອດເນາະ. ມີຮອດເນາະ. ອັນມື່ນນະໃຫຍ່ກວ່ານີ້ບໍ່? ນີ້ກະບຸງນະທຸກຄົນ ເຂົາຍັງໃສ່ຢູ່ເດ້ກະບຸງນີ້ນະ. ໃສ່ອັນນ່າ ເຊີຮ່ຳເກືອໝູນະທຸກຄົນນະ. ເພາະວ່າລາວເຄີຍໃຊ້ ລາວສານເປັນ ລາວກໍເລີຍສານໃຫ້ລູກໃຫ້ຫຼານເບິ່ງນະທຸກຄົນ. ມີສຸກຢູ່ເຂົ້າຊັ້ນນະ. ຢ່າວ່າສຸກແລ້ວ. ຍັງ. ເຮັດເພິ່ນຄືເປັນຊຸດເລີຍ. ເປັນຊຸດ ຂ້ອຍຮ້ອນ. ຮ້ອນ ຮ້ອນເນາະ ມັນອັນນັ້ນເນາະ. ມັນຄ່ຳແລ້ວກໍເປັນແລ້ວ ຮ້ອນ ຮ້ອນເອົາ. ມື້ນີ້ສາວດອນໜຶ້ງເຂົ້າເລີຍທຸກຄົນ. ຮ້ອນເນາະ. ຮ້ອນ. ໂອ້ ໂມ້ຍເຈົ້າກໍເນາະ ອັນນ່າ ໝໍ້ໜຶ່ງອະ ໝໍ້ໜຶ່ງແບບບູຮານ. ໝໍ້ໜຶ່ງແບບບູຮານນະ. ລຸ້ນແຕ່ເກົ່າເລີຍເນາະ. ໃຊ້ໄດ້ ອັນນ່າ ຈັກປີເລີຍ? ຕັ້ງແຕ່ພໍ່ແມ່ຂ້ອຍ ປູ່ຍ່າບໍ່ຊື້ໃຫ້. ເອົາດຽວທຳອິດ. ແຕ່ພຸ້ນ. ໂຕ ຕັ້ງແຕ່ນັ້ນແຫຼະ. ຂ້ອຍກໍໄດ້ 23 ປີແລ້ວ ຂ້ອຍກໍຈັກປີແລ້ວ? ຈົນ ດົນເຕີບແລ້ວ. ສາວດອນກໍຈົນໃຫຍ່ເນາະ. ຂ້ອຍກໍຈົນໃຫຍ່ແຫຼະ. ນານສຸກເນາະ ເຂົ້າເຈົ້າເນາະ. ມັນເປັນອັນເລີ ມັນເປັນນຳໝໍ້ໜຶ່ງບໍ່? ມັນເປັນນຳໝໍ້ໜຶ່ງນະ. ຫຼືວ່າເຂົ້າຫຼາຍບໍ່? ມື້ນີ້ນະ ເຂົ້າໜ້າຈະຫຼາຍແດ່ໜ້ອຍໜຶ່ງ. ໜຶ້ງເພື່ອອາຍບໍ່? ໜ້າຈະໜຶ້ງເພື່ອອາຍຢູ່ ອາຍມາ ມື້ນີ້ໜຶ້ງເຂົ້າເພີ. ໜຶ້ງເຂົ້າເພີເນາະ. ໜຶ້ງເຂົ້າແຕ່ບໍ່ໄດ້ກິນເດີ ມື້ນີ້ນະ. ກິນແກງໜໍ່ໄມ້ ກິນຕົ້ມໜໍ່ໄມ້. ອາຍກິນມື້ນີ້. ກິນໄປເລີຍກໍກິນ ເຮືອນນ້ອງດອນນະກິນໄດ້ໝົດ. ກິນໜໍ່ໄມ້ກໍຕຳແຈ່ວແລ້ວກໍກິນ. ກິນເອົາເລີຍກໍໄດ້ ກິນເອົາເລີຍກໍ ບາງທີກໍມັນແຊບເດ້ ຊິມເບິ່ງ. ໜໍ່ໄມ້ກໍຊິມເບິ່ງ ຈັກຂົມຈັກຫວານໄດ໋ ໜໍ່ໄມ້ຢ້ານຂົມຢູ່. ໂອ້ ເຮົາມາຢູ່ນີ້ລະຮ້ອນເດ້ທຸກຄົນ ຮ້ອນຂະໜາດເລີຍ. ນ້ຳນີ້ກິນຢູ່ຊິເລີຍນະ. ຊອຍເຂົ້າບໍ່? ນ້ຳປະປານີ້ບໍ່? ກິນນ້ຳປະປາເລີຍ. ກິນນ້ຳສ້າງເລີຍ. ຊອຍເຂົ້າເນາະບັດນີ້ເນາະ. ຊອຍເຂົ້າເລີຍ. ຕິ ນີ້ແຫຼະວິວັດປະຈຳວັນຂອງນ້ອງສາວເຮົານະພີ່ນ້ອງ ມາເຫັນສຳຜັດຕົວຈິງແລ້ວມື້ນີ້ ຖ້າວ່າເຮົາມາບໍ່ທັນນີ້ກໍບໍ່ຄ່ອຍໄດ້ເຫັນໄດ໋. ມາບໍ່ທັນນີ້ກໍແລ້ວ. ທີ່ມາເຫັນລາວເຮັດຢູ່ເຮັດກິນ ລະໜຶ່ງມາກະ 3-4 ໂມງນີ້ ເຂົາເຈົ້າຈະທຳກິດຈະກຳ ນັ້ນກໍຄື ໜຶ້ງເຂົ້າເປົ່າໄຟ ພີ່ນ້ອງ ເປັນຄົນດັງນະ ດັງໄຟໜຶ້ງເຂົ້າ. ຄົນດັງເນາະ. ໜຶ້ງເຂົ້າແລ້ວກໍລ້າງຖ້ວຍລ້າງບ່ວງ ປັດເຮືອນປັດຊານ ນ້ຳຕົ້ມໃນໄວ້ລຽບຮ້ອຍ ແລ້ວກະເຮັດຢູ່ເຮັດກິນ ຄັນມີແນວກິນບໍ່? ຄັນມີເຮັດກິນ ຄັນບໍ່ມີແລ້ວກະນັ່ງເພີນັ່ງບ້ານ. ວາສະໜາຊິໄດ້ເປັນເພີເລີເດ້ເນາະພີ່ນ້ອງ ຊິໄດ້ເປັນແຟນເພີ ເດ້ວາສະໜາ. ຢ່າໄມ່ໄດ້ຜູ້ເກັບດອກ ວາສະໜາແບບນີ້ນະ ຖານະຈົນແບບນີ້ນະ ເພິ່ນຈະເກັບ. ຜິດພາດມາຄັ້ງໜຶ່ງແລ້ວພີ່ນ້ອງ ຍ້ອນຖານະຕົວເອງແຫຼະ ບໍ່ໄດ້ບໍ່ມີ. ຖານະບໍ່ໄດ້ນີ້ ຢ້ານບໍ່ໄດ້ເພິ່ນເອົາ ຄົນຄົບ. ອີກຢ່າງກໍຢູ່ໃນຊົນນະບົດນີ້ ມັນບໍ່ຄ່ອຍມີໃຜເຂົ້າມາ ມີແຕ່ທີມງານແຕ່ເຮົາຫາກໍເຂົ້າມາທຳອິດ ສາມສີ່ຄັ້ງມື້ກ່ອນນັ້ນເນາະ ແຕ່ກ່ອນກໍບໍ່ເຄີຍມາ ຕົວອ້າຍກໍບໍ່ເຄີຍມາຈັກເທື່ອເລີຍ. ມາເຫັນນ້ອງສາວນີ້ກໍບັງເອີນ ລາວກໍເຄີຍໄປເຮັດວຽກຢູ່ວຽງ ໄປເຮັດຫຍັງ ຮ້ານອາຫານອີ່ຫຍັງບໍ່? ບໍ່ ເຮັດວຽກຊອຍໂຄ. ຮະ? ຊອຍໂຄ. ເປັນແມ່ໂຄ. ແມ່ໂຄ. ອໍ ໄປຢູ່ວຽງອະເນາະ. ເຂົາຕ້ອງການຢູ່ບໍ່ດຽວນີ້ກະ? ດຽວນີ້ເຂົາຕ້ອງການຢູ່ ແຕ່ວ່າຂ້ອຍຄາຢູ່ດຳນາ. ຄາຢູ່ດຳນາ. ຢູ່ດຳນາກ່ອນ. ໄປຊະ. ດຳນາແລ້ວວ່າຈະໄປ. ແລ້ວດຳນາແລ້ວໄປເລີຍເນາະ. ແລ້ວດຳນາວ່າຊິໄປ ຈະໄດ້ໄປ. ປະເອີຍຢູ່ຜູ້ດຽວ. ເອີຍກໍວ່າຊິໄປ. ໄປນຳດຽວ. ໄປນຳດຽວ. ແຕ່ເດັກຄົນກ່ອນ. ເປັນຈັ່ງໃດຫຍັງຄືຈະໄປ ຍ້ອນຫຍັງ? ຍ້ອນທຸກຍາກນີ້ແຫຼະ ຈະໄປນະ. ບໍ່ມີເງິນ ບໍ່ມີທຶນ ບໍ່ມີຮອດເນາະ. ນີ້ແຫຼະ ບັດລູກມັນກິນຂະໜົມຢູ່ມື. ເນາະ ຕ້ອງໄດ້ໃຊ້ເງິນໄດ໋. ຕ້ອງໄດ້ໃຊ້ເງິນ. ລ້ຽງລູກລ້ຽງເຕົ້າ ໄປເຫັນໝູ່ຄູ່ ລູກໆຫຼານໆເຍີະ ບາດເຈັບນະເລີເນາະ. ໄຫ້ ຄືລູກຂ້ອຍແຮ່ງແຕ່ໄມ່ໄດ້ກິນແລ້ວກໍໄຫ້. ໄຫ້ ໂຍ ເຮັດແນວໃດຊະ ໝູ່ພັດມາກິນອ່າງຢູ່ເນາະ. ໄຄແຕ່ຢູ່ບ້ານນີ້ມັນບໍ່ໄດ້ຮ້ານຂະໜົມເດ້ເນາະ. ໄຄແຕ່ບໍ່ໄດ້ຮ້ານຂະໜົມ. ໄຄແຕ່ບໍ່ໄດ້ຮ້ານຂະໜົມແຫຼະ. ຕ້ອງໄດ້ໄປເມືອງບໍ່ ຈັ່ງໄດ້ຊື້ນີ້? ຕ້ອງໄດ້ໄປເມືອງແລ້ວ ຄັນໄປເມືອງແລ້ວກໍຊື້ມາໃຫ້ ຊື້ມາໄວ້ໃຫ້. ຫຼືວ່າຈຸດຊຸມພຸ້ນແຫຼະເນາະ ຕາແສງພຸ້ນແຫຼະເນາະ. ຕາແສງ ຫຼືວ່າຈຸດຊຸມຈະໄດ້ຂຶ້ນກັບເມືອງນະພີ່ນ້ອງ ບໍ່ແມ່ນໂຕເມືອງເດ້ເນາະ. ລູກຄືວ່າຫັ້ນແຫຼະ ກິນແຕ່ຂະໜົມ. ເຈົ້າໄດ້ສະບໍ່ເຍີະບໍ່? ເຍີະ ຍັງບໍ່ໄດ້ໄປຊື້ກິນ ບໍ່ໄດ້ໄປຊື້ກິນ. ຊື້ສອງຕີບເລີຍນະທຸກຄົນນະ ເພາະວ່າຄົວເຮືອນເຂົາກໍປະມານສີ່ຫ້າຄົນນະ. ຕິບກໍຕິບບັກເຍີະນະມື້ນີ້ນະ. ສາວດອນ ເກີເນາະ. ມັນຫິວທຸກຄົນ. ມັນຫິວ. ເກີເຊີກະບຸງ ກະບຸງເນາະ. ໝູໂຕດຽວບໍ່ ໝູນະ? ໝູໂຕດຽວ. ນ້ອຍວ່າ ພີ່ນ້ອງເອີຍ. ເຈົ້າເກີຄູ່ມື້ບໍ່? ເກີຄູ່ມື້. ເກີຄູ່ມື້ເນາະ. ມັນຖືພາແລ້ວບໍ່ນີ້? ໜ້າຈະຖືພາແລ້ວຕິເບາະ ເບິ່ງທ້ອງມັນ. ມີໂຕຕິດ ມັນມີໂຕຕິດເຊີງຢູ່ບໍ່? ມີໂຕເຊີງຢູ່ບໍ່? ຢາກຄືຜູ້ເຈົ້າມັນນະ. ເຈົ້າຂອງກໍມີໂຕເຊີງ. ໂອ້ຍ ວ່າຢອກຊື່ເດີນ້ອງສາວເດີ. ອັນນີ້ແຫຼະສາວໂສດພີ່ນ້ອງເອີຍ. ຢາກຄືຜູ້ເຈົ້າມັນບໍ່ໄດ້ເພີແລ້ວ. ຈັກໜ່ອຍກໍໄດ້ລູກແລ້ວນີ້ເນາະ. ຈັກໜ່ອຍກໍໄດ້ລູກແລ້ວ ຖືພາມາເດ້. ໄດ້ແນ່. ອັນນີ້ແຫຼະເປັດເຈົ້ານະ ເຮັດກໍຍອດ ມັນຂາດສານອາຫານບໍ່ນະ? ຮະ? ບໍ່ ແມ່ນ ອັນນີ້ແຫຼະເປັດນະ. ໄດ້ໂຕດຽວນີ້ເປັດນະ ໂຕໃຫຍ່ ໂຕນ້ອຍນະ. ສາວດອນ ມື້ກ່ອນກໍມາເຫັນ ກໍຄືເຫັນແຫຼະ ຕາມພີ່ນ້ອງໄດ້ເຫັນນັ້ນແຫຼະ ມາຕາມທີ່ຄືຊີວິດຊົນນະບົດເຂດນີ້ກະມີຄວາມສຸກໄປອີກແບບນະ. ດິນແດນຂາວໆສາວງາມ ຫຼັກໆກະຄືເຫັນວິຖີຊາວບ້ານແບບດັ້ງເດີມ ແຕ່ກີ້ຍັງ ລາວຍັງໃຊ້ກະບຸງຢູ່ເດ້ນີ້ທຸກຄົນ. ຍັງໃຊ້ເລີຍ. ຄອບດ້ວຍຫວາຍເນາະ ເນາະ. ໃຊ້ເກີໝູເນາະ. ຜູ້ເລີສານນະ ສາວດອນ. ພໍເດ້. ມີພໍເລີຍສານນະ. ພໍເຈົ້າບໍ່ສານ? ກໍສານບໍ່ໄດ້ແລ້ວ ເຈັບແອວເນາະ. ສະແດງວ່າຕ້ອງໄດ້ໄປຕໍ່ຢາບໍ່ນະ? ນັບວ່າໝາກເພຫຼັງອັກເສບ ພີ່ນ້ອງ ຍັງແກ້ໄຂໄດ້ຢູ່ນະ ແຕ່ຕ້ອງໄດ້ກິນນ້ຳຫົວເສືອຕະຫຼອດບາດນີ້. ກິນນ້ຳຫົວເສືອຕະຫຼອດເລີຍ. ເຮັດເລີຍ ສົມມຸດບໍ່ມີເງິນຊື້ນ້ຳຫົວເສືອ ຊິໄດ້ຂາຍໝູນີ້ບໍ່? ໄດ້ຂາຍເປັດຂາຍໄກ່ນີ້ແຫຼະເຈົ້າ. ເນາະ. ເຈົ້າຊິບໍ່ເສຍດາຍໝູເຈົ້າບໍ່? ຂ້ອຍບໍ່ຢາກຂາຍແລ້ວ ໝູຂ້ອຍໂຕດຽວນີ້ເຊີ. ຮະ? ຢາກຂາຍເປັດຂາຍໄກ່ກໍ ໂອ້ຍ ເປັດໄກ່ຫຼາຍຢູ່ເນາະ. ເນາະ ມາເຫັນສະພາບລາວກໍໄດ້ ຂາຍເປັດຂາຍໄກ່ ແຕ່ກໍຍັງໄຄ່ຍິ້ມໄດ້ຕະຫຼອດເລີຍພີ່ນ້ອງເອີຍ ແລະ ຝືນຍິ້ມເນາະ. ສາຍຍິ້ມ. ຄົນມັກຍິ້ມເນາະ ຄົນອາລົມດີ. ຄົນອາລົມດີພີ່ນ້ອງເອີຍ. ອາລົມດີຕະຫຼອດ. ອາລົມດີ. ຂອບໃຈຫຼາຍໆເດີ ສາວດອນຄົນງາມເດີ. ຂອບໃຈ ຂອບໃຈ. ມື້ໜ້າຊິມາແວ່ມາຢາມເດີພີ່ນ້ອງ ຖານະຍັງໂສດຄືເຫັນນີ້ແຫຼະ. ຖານະຍັງໂສດ. ມີຄູ່ມີແຟນ ຢາກມາໂອ້ມາລົມ. ຄັນຍາມດຳນານີ້ບໍ່ເຫັນເຈົ້າເລີຍລະມານີ້ເນາະ ໄປດຳນາເດ້. ຢູ່ແຕ່ນາພຸ້ນແຫຼະ ບໍ່ໄດ້ຢູ່ເຮືອນ. ໄປທາງເລີນາໄກບໍ່ນີ້? ໄດ້ອອກວັນນີ້ນະ. ຈັກທົ່ງນານະ? ຮະ? ຈັກທົ່ງ? ສອງທົ່ງ. ສອງທົ່ງ. ມີແຕ່ເຂົ້າໄດ້ເທົ່າໃດ. ນ້ຳຖ້ວມບໍ່? ນ້ຳຖ້ວມແຕ່ລະປີ. ນ້ຳຖ້ວມແນ່. ອໍ ມັນຢູ່ຄືເຊເນາະ. ຢູ່ຄືເຊ ຢູ່ຄືໂຮຍນະ. ມັນຂຶ້ນແລ້ວມັນນັ້ນລົງບໍ່? ຄືລະສອງສາມມື້ຈະໄດ້ລົງນ້ຳ. ສອງສາມມື້ພຸ້ນ. ນ້ຳປະນ້ຳເຊນ້ອຍຊ່ຳເນາະ. ປີກາຍນີ້ເພິ່ນເລີ່ມເຂົ້າບໍ່ໄດ້ເລີຍ ໄດ້ແຕ່ 20 ເປົາໜຶ່ງ ເຂົ້າມັນຖ້ວມອະ. ມັນຖ້ວມຍາມມານບໍ່? ອໍ ເຂົ້າຖ້ວມຍາມມານມັນກໍແລ້ວແຫຼະ ບໍ່ໄດ້ພຽງແລ້ວພີ່ນ້ອງ. ໄດ້ແຕ່ນາ ບໍ່ໄດ້ເຂົ້າ. ນາຈະຫຼາຍບໍ່? ນາຈະຫຼາຍຢູ່. ນາຈະຫຼາຍເນາະ. ຄັນໄດກໍຄັນໄດດັ້ງເດີມເນາະ. ຄັນໄດ. ໄດ້ ຄັນໄດ້ໜ້ອຍໜຶ່ງ. ຍັງໄຄຢູ່ ຍັງພໍໄດ້ລົດໄຖເນາະ ຂໍໃຊ້ແຕ່ຂາຍຄວາຍແຕ່ເກົ່າບໍ່ ຍັງໄດ້ລົດໄຖນະ. ຂໍແຕ່ເກົ່າມາຂາຍຄວາຍເຈົ້າ. ຂໍຊັ້ນລະຈັ່ງໄດ້ ຊັ້ນນະບໍ່ໄດ້ຊັ້ນ ຊັ້ນນະມີໄດ້ ຄືຊຸມື້ນີ້ຢ້ານມີໄດ້ເນາະ. ຄູ່ມື້ນີ້ມັນລາຄາແພງເນາະ. ຄູ່ມື້ນີ້ ລາຄາຄວາຍມັນມີຈຸບມາລົດຊ້ຳ ແມ່ນ ສາມສີ່ໂຕ ມີຈຸບມາລົດຊ້ຳ. ສາມສີ່ໂຕກໍຍັງມີຈຸບຄູ່ມື້ນີ້ ສອງໂຕກໍຈຸບເນາະ. ຄູ່ມື້ນີ້ລົດກໍ ໂອ້ ຖືວ່າຫຼາຍໝື່ນເຕີບ ສີ່ຫ້າໝື່ນພຸ້ນເນາະ. ແມ່ນ ລົດກໍໄດ້ ຂາຍຄວາຍໂຕໜຶ່ງໂຕລະໝື່ນກໍຍັງມີໄດ້. ແມ່ນ ມື້ນີ້ຍັງມີໄດ້ລົດໄຖນຳໝູ່ເນາະ. ຊື້ໃໝ່ໆເລີຍບໍ່ ຊື້ສົດໆເລີຍບໍ່ລົດນະ? ແຕ່ເກົ່ານະ ຊື້ສົດໆເລີຍ. ຊື້ມາແຕ່ຮ້ານເລີຍເນາະ. ສະແດງວ່າທົນຢູ່ເນາະ. ຊື້ຢູ່ໃສ ຢູ່ເມືອງວິລະພຸ້ນບໍ່? ຈັກພໍຊື້ ຈັກຊື້ຢູ່ໃສເລີຍແຕ່ເກົ່າ ຈົນບໍ່ຈື່ພຸ້ນແຫຼະເນາະ. ບໍ່ມີຈື່ ແຕ່ຂ້າວເຈົ້າຍັງນ້ອຍພຸ້ນບໍ່? ແຕ່ຂ້ອຍຍັງນ້ອຍ ຈັກລາວຊື້ ຢູ່ໃສເລີຍ ນ້ອຍເນາະ. ຂ້ອຍກໍມີຈື່ບໍ່ລາວໄປຊື້ ຈັກລາວໄປຊື້. ຢູ່ຊົນນະບົດນະ ເພື່ອຊິໄດ້ລົດຄັນໜຶ່ງບໍ່ແມ່ນງ່າຍພີ່ນ້ອງ. ເຮືອນລາວນີ້ແນມເບິ່ງທາງລຸ່ມຄືໃຫຍ່. ໂອ້ ສູບຢາປຸກເນາະ ປະບໍ່ໄດ້ເລີຍເນາະ. ໂອ້ຍ ປະຕົງນີ້ມັນ ໄດ້ໄປເລີຍມາກິນແລງພໍ່ເຖົ້າ. ບໍ່ມີຫຍັງເລີຍ. ໂອ້ ຜັກພານີ້ຖືວ່າດຶກດຳບັນເນາະນີ້ເນາະ. ໂອ້ ຖັກໂດຍຫວາຍພຸ້ນ. ສະບາຍເນາະ ຂັດໄປຕະຫຼອດເລີຍ. ແມ່ນ ຈະຈັກເຕາະຈັກຫຍັງກໍສະບາຍ. ແມ່ນ. ບໍ່ໄດ້ເຮັດກັບດອກກັບດັກສັດບໍ່? ຢ່າວ່າພໍໄດ້ກິນສັດປ່າໄດ້ບ້ານເຮົານີ້. ບໍ່ມີເລີຍ. ບໍ່ຈະມີເນາະ. ບໍ່ມີແລ້ວ. ບໍ່ມີເນາະ. ບໍ່ຄືເກົ່າແລ້ວ. ໂອ້ຍ ມັນບໍ່ມີດົງມີປ່ານະ. ມີແຕ່ລົງ ລົງຫາປາໃນເຊເລີຍເນາະ. ຕ້ອງຫາປາເຊເທົ່ານັ້ນແຫຼະ. ປາເຊຈະພໍໄດ້ກິນເນາະ. ມາທາງໃດນີ້ ໄປທາງໃດນີ້ນະ. ມາແຕ່ຈຸດຊຸມນີ້. ແກ້ວວິໄລນີ້ ໂດຍ ໂດຍ. 30 ກິໂລ. ເນາະ ຂອບໃຈ ຂອບໃຈ. ຂອບໃຈຫຼາຍໆ ຢູ່ດີມີແຮງພໍ່ເຖົ້າເອີຍ. ແຮງ ລ່ຳລວຍ. ຍາມແລ້ງບັດນີ້ນະ ບັນຍາກາດເປັນ ເຂົາເຈົ້າຈະຂັງໄວ້ ເຂົາເອົາມາຂັງໂຮມດຽວນະທຸກຄົນນະ ງູຄວາຍນະ. ຂັງໄວ້ໄດ້ເປັນຝູງຢູ່ພີ່ນ້ອງເອີຍນະ. ອັນນີ້ເປັນເດີ່ນ ໜ້າຈະເປັນເດີ່ນຂອງສາວດອນນະທຸກຄົນ. ໂຕນັ້ນກໍແມ່ນເດ້. ເດີ່ນໂຕນັ້ນກໍແມ່ນນະ ເດີ່ນໂຕມີໄດ້ເຫີນນະທຸກຄົນ ມັນເປັນເດີ່ນອັນນະ ສາວດອນສາວດາວຫັ້ນແຫຼະທຸກຄົນເອີຍ. ເດີ່ນເຂົາຢູ່ພີ້ກໍໄດ້ເດ້. ບໍ່ມາຊ້ຳພີ່ນ້ອງເອີຍ ມັນດຶງກິນເກີນ ມັນຈະມາໂດຍໃນ ອືໆ ນີ້. ຖ້າມີແມ່ນຜູ້ເຈົ້າແລ້ວມັນມີໝາກເຄີເດ້ທຸກຄົນ ມັນເຫັນຄົນ ມັນແນມ ມັນແນມເບິ່ງຊື່ໆເດ້ ແນມເບິ່ງແຕ່ຢູ່ໝາຢູ່ ແຕ່ວ່າມີໝານະທຸກຄົນນະ. ງູເຂົາກໍຫຼາຍໂຕເດ້. ນີ້ ອັນນີ້ໜ້າຈະເປັນເຮືອນເກົ່າເຂົານີ້ນະ ເຮືອນເກົ່າເຂົາເນາະທຸກຄົນນະ. ເຂົາກໍເລີຍ ອັນນ່າ ຕັ້ງເຮືອນໃໝ່ແລ້ວກໍໄປຢູ່ບ່ອນໃໝ່. ຈະໄມ່ໄດ້ຜູ້ຢູ່ນີ້ກໍໄດ້. ມານະ ບາງຫຼັງກໍແມ່ນຍັງມີໄດ້ນະ ໄຟຟ້າທຸກຄົນນະ. ເຮືອນຫຼັງນີ້ກໍຕັ້ງແຕ່ເຮົາຖ່າຍຄລິບນະ ຮອບກ່ອນໆພຸ້ນແຫຼະທຸກຄົນເອີຍ. ແມ່ນອັນນ່າ ຍັງມີໄດ້ໄຟຟ້າ ລາວກໍໄດ້ຢູ່ນຳລູກນຳຫຼານທຸກຄົນ ແຕ່ວ່າລາວຍັງພໍໄປໄດ້. ແຕ່ວ່າໜັກສຸດນະພຸ້ນທຸກຄົນເອີຍ ເຮືອນອັນນ່າ ສອງແມ່ລູກນັ້ນ ຕາບອດໃນໝູ່ບ້ານນີ້ນະ ໃນໝູ່ບ້ານນີ້ນະ ທຸກຄົນ. ນີ້ລະ ບັນຍາກາດໃນໝູ່ບ້ານທ່າໂພ ເມືອງໄຊພູທອງ ແຂວງສະຫວັນນະເຂດນະທຸກຄົນນະ. ຕົ້ນພ້າວນີ້ ໂອ້ຍ ສູງໃຫຍ່ທຸກຄົນເອີຍ ເຂົາປູກໄດ້ຫຼາຍຟ້າຫຼາຍປີນະ ເປັນໝູ່ບ້ານເກົ່າແກ່ ບ້ານດັ້ງເດີມ. ອັນນີ້ໜ້າຈະເປັນເລົ້າເຂົ້າເຂົາທີ່ຍັງມຸງໂດຍຫຍ້າ ຍັງມີໃຫ້ເຫັນຢູ່. ເລົ້າເຂົ້າກໍແບບນີ້ນະ. ນີ້ ນີ້ກໍແມ່ນເປັນເລົ້າເຂົ້າອັນນັ້ນແມ່ເຖົ້າເພິ່ນນີ້ໄດ໋ທຸກຄົນ. ລາວກໍຢູ່ຄົນດຽວນະ ໄມ່ໄດ້ລູກໄມ່ໄດ້ຫຼານເລີຍ. ໄດ້ແຕ່ອ້າຍທຸກຄົນເລີຍ ໄດ້ອ້າຍ ແລ້ວກໍຢູ່ນຳອ້າຍ ນຳເອື້ອຍ ນຳອ້າຍ ນຳນ້ອງນະ. ມຸງໂດຍຫຍ້າເລົ້າເຂົ້ານີ້ກໍໄດ້. ໜ້າຈະມີໄດ້ເຂົ້າບໍ່ ຫຼືວ່າແນວເລີນະທຸກຄົນນະ ເຂົາຍັງມີປົວມີແປງນະ. ນີ້ຈະເປັນເສັ້ນທາງນະ ມຸ່ງໜ້າໄປສູ່ນຳເມືອງ ອັນນະ ໄຊບົວທອງນະທຸກຄົນນະ. ນີ້ ເສັ້ນທາງນີ້ນະ ຈະມຸ່ງໜ້າໄປສູ່ເມືອງໄຊບົວທອງນະ. ທາງນີ້ກໍຈະເປັນມຸ່ງໜ້າໄປພຸ້ນແຫຼະ ໄປຊອດ ອັນນາ ບ້ານປ່າຜັກເນົ່າ ເມືອງວິລະບູລີພຸ້ນແຫຼະທຸກຄົນເອີຍ. ເປັນໝູ່ບ້ານເລາະລຽບຊາຍແດນ ລະຫວ່າງເມືອງຕໍ່ເມືອງນະທຸກຄົນນະ. ໝູ່ບ້ານນີ້ຈະມີປະມານ 10 ປາຍຫຼັງຄາເຮືອນນະທຸກຄົນ. ບັນຍາກາດຍາມແລງກໍຈະງຽບສະຫງົບດີ ຈະໄມ່ໄດ້ວຸ່ນວາຍ ໄມ່ໄດ້ຍິນສຽງຕູ້ເບີເລີ. ເພາະວ່າໝູ່ບ້ານນີ້ມັນໝູ່ບ້ານນ້ອຍໆ ໝູ່ບ້ານໄມ່ໃຫຍ່ນະ. ພັດທະນາບໍ່? ໄປເພີ້ນນີ້ນະ. ໄປເຮືອນເອື້ອຍ. ໄປເຮືອນເອື້ອຍ ໄປຫາສາວວຽງຈັນບໍ່? ໄປຢ້ຽມຢາມລູກຫຼານເນາະ. ນີ້ຄວາຍເຂົານະ ເຕ ຕັມຄອກເລີຍໂຕນີ້. ອັນນີ້ເຈົ້າໜຶ່ງນະ ຄວາຍໂຕນີ້. ນີ້ໆ ໂອ້ ເອົາ ເຮົາ ຄ່ອຍເຮົາໄປນະທຸກຄົນນະ. ເຮົາໄປຍ່າງໄວແລ້ວຢ້ານມັນຕື່ນນະ. ນີ້ ອັນນີ້ຢູ່ຄອກ ເປັນຄອກສວນຢາໄດ໋ ເຂົາຜູກໄວ້ເອົາຂີ້ມັນທຸກຄົນເອີຍ. ເວລານັ້ນກະເຂົາຢາຜູກຄວາຍເຊີ ຍາມມັນເດືອນ 9 ເດືອນ 10 ມັນນະ ເຂົາກໍປູກຢາເຊີນີ້ ນີ້ໆ ປູກຢາປຸກນະ ນີ້ ນີ້ ອູ້ ນີ້ເຮົາເຫັນອັນນັ້ນ ກົກຢາປຸກ ກົກເກົ່າມັນ ມັນຫຼົ່ນລົງນີ້ ໃນຢາມັນຫຼົ່ນລົງໄປແລ້ວມັນກະປົງຂຶ້ນມານະທຸກຄົນ. ຢູ່ນີ້ກໍປະມານສາມສີ່ແມ່ນະທຸກຄົນນະ ເປັນຄວາຍໂຕໃຫຍ່ໆ ຕຸ້ຍໆນະ. ນີ້ກໍເປັນອີກເຈົ້າໜຶ່ງນະທຸກຄົນ ຄວາຍແລ້ງນີ້ກໍອີກເຈົ້າໜຶ່ງນະ. ເຂົາກໍຈະຜູກຢູ່ນີ້ເລີຍ ຍາມອັນນ່າຝົນ ຍາມແລ້ງ ຍາມເລີກໍຜູກຢູ່ນີ້ເລີຍນະທຸກຄົນນະ ເປັນແລ້ງຂອງເຂົາເອງ ແລ້ງຕ່າງຫາກນະທຸກຄົນ. ຄວາຍກໍ ໂອ້ ແກ່ນໂຕຕຸ້ຍໂຕປີ້ ລ້ຽງໄວ້ພໍນະ ໄດ້ຈຸນເຈືອຄອບຄົວນະທຸກຄົນນະ ຄົນລະເຈົ້າ ຄົນລະເຈົ້າໄປນະ. ເຈົ້າໜຶ່ງສີ່ຫ້າໂຕ ຫຼືວ່າສອງເຈົ້າສາມເຈົ້ານະທຸກຄົນນະ. ຂາຍກໍໂຕລະໝື່ນ ໝື່ນປາຍນະ ພໍໄດ້ແກ້ໄຂໃນຄອບຄົວເຮືອນຊານນັ້ນແຫຼະທຸກຄົນເອີຍ. ເປັນຖືວ່າ ຢ່າເວົ້າວ່າທະນາຄານປະຈຳເຮືອນເລີຍກໍໄດ້ນະທຸກຄົນນະ ຍາມສຸກເສີນນະ ສາມາດແກ້ຂັດແກ້ໄຂໄປໄດ້ນະ. ບັດນີ້ນະ ເອົາເຂົ້າມາໃຫ້ກິນບັດນີ້ນະ ເຂົ້າມາໃຫ້ກິນນີ້ ກິນເຂົ້າກ່ອນຈັ່ງເມືອ ວ່າຈະເມືອແລ້ວ ເບິ່ງເນາະ ແນວກິນ ຕົ້ມໜໍ່ໄມ້ ຕົ້ມໜໍ່ໄມ້ກັບປີ້ງປາ. ເພິ່ນມາບ້ານສາວດອນ ສາວດາວນີ້ເນາະ ຕ້ອນຮັບຢ່າງດີ ຕ້ອນຮັບ ໜໍ່ໄມ້ ໜໍ່ໄມ້ ຂໍຫາງ່າຍໄດ໋. ນ້ອງໄປຫາເອງບໍ່? ມັນກໍສຸດຍອດແລ້ວໜໍ່ໄມ້ນະ ອາຫານບ້ານເຮົານະ ອາຫານບ້ານເຮົາມີແຕ່ໜໍ່ໄມ້ແລະອາຫານຫຼັກ. ໄດ້ມາເລີຍ ເລີຍທຸກຢ່າງຄືມາໂສດໝົດສອງ ເຈົ້າເຮັດຫຍັງມານີ້ວະ? ເອີຍກໍໂສດ ນ້ອງກໍໂສດ ໂສດໝົດສອງ ໂສດໝົດຕະກູນເລີຍ. ຕະກູນນີ້ບໍ່ໄດ້ຜູ້ເອົາ. ວ່າແມ່ເຈົ້າເດ້ ຍັງໄດ້ພໍ່ໄດ້ແມ່ເດ້ ວ່າມັນມີຖືວ່າອັນນັ້ນນະ. ຫຼານສາວ ອີນາຍລະເບີດນີ້ນະ. ຫຼານແມ່ ແມ່ເຖົ້າເນາະ. ຂາຍບໍ່ອອກແລ້ວເດ້ ແບບຈົບງາມພີ່ນ້ອງເອີຍ. ເດ້ ຈັກໜ້ອຍກໍຂາຍອອກແລ້ວຈັກໜ້ອຍນີ້. ຜູ້ຢູ່ເພິ່ນເອົານັ້ນມາເຮີນະ ໄມ່ໄດ້ອຶດດອກຄົນຈີບນະ ຄະແນນມັກດອກ. ເຂົ້ານຳເດັກກໍຈັ່ງເມືອ ຢ້ານແຕ່ຜູ້ບ່າວເຖົ້າແຫຼະມາຈີບເອົາ. ຜູ້ບ່າວເຖົ້າກໍເອົາ ຜູ້ບ່າວເຖົ້າແຕ່ເຂົາແພງ ບໍ່? ຜູ້ບ່າວເຖົ້າກໍຈະໄດ້ຢູ່. ຄົນຈີບ ຄະແນນໄດ້ຄົນຈີບເນາະ. ໂອ້ 50 ປີ ເອົາແລ້ວ 50 ປີ. ຍ່າງໄປມີເປັນກໍເອົາບໍ່? ການເລງ ໂອ້ 50 ປີ ແຮງບໍ່ມີເງິນໃຊ້ເງິນເລີຍເນາະ. ຍັງສອງ ຫຼານສາວນະຍັງສອງ. ເຈົ້າຍັງມີແຕ່ທ່ານເຄີຍສ້າງໂພເລີຍເນາະ. ຍັງ ໂສດ ໂສດ 100% ເລີຍນີ້. 300 ໂສດແຕ່ເກີດເລີຍ. ແມ່ນ 300%. ແຖວນີ້ໄດ້ ແມ່ໄດ້ແພງ. ສາວດອນຈະໂສດຮອບສອງ. 50 ລ້ານ ກັບຄວາຍໂຕໜຶ່ງ ງົວໂຕໜຶ່ງ ກັບຄຳບາດໜຶ່ງ. ຂະດອງບໍ່? ແພງໄດ໋ລູກເອີຍ. ຂະດອງບໍ່ນັ້ນນະ? ຂະດອງເຈົ້າບໍ່ສາວດອນ? ສາເຫດ ສາເຫດ ເທົ່າໃດຂະດອງສາວດອນ? ແຄມໄດ້ຜູ້ເອົານະ. ອັນ ເອົາຕໍ່ໜ້ານີ້ບໍ່? ເວົ້າໄວ້ເລີຍ. ຂະດອງອັນນີ້ເທົ່າໃດ? ຂະດອງອັນນີ້ ແນວແມ່ເຖົ້າເວົ້ານີ້ແຫຼະ. 50 ລ້ານ. ເທົ່າໃດກໍເວົ້າໃໝ່ດູ. ແຄມໄດ້ຜູ້ເອົາກວ່າ 50 ລ້ານ. 50 ລ້ານ. ກັບຄວາຍໂຕໜຶ່ງ ງົວໂຕໜຶ່ງ ຄຳບາດໜຶ່ງ. ຄຳບາດໜຶ່ງ. ປາດໂທ້ ຟັງໄວ້ເດີທຸກຄົນເດີ ຂະດອງສາວດອນ ສາວດາວ. ໂອ້ ນ້ອງເທີ ຊິໄດ້ຢູ່ບໍ່ບາດ? ນ້ອງເທີໄກ່ນ້ອຍໂຕໜຶ່ງພໍແຫຼະ. ຮະ? ໄກ່ນ້ອຍໂຕໜຶ່ງພໍແຫຼະ. ເອົາໄກ່ນ້ອຍໂຕໜຶ່ງ. ເອົາ ເອົາຜູ້ເຫັນພໍ່ມື ໂອ້ ເນາະ ສະບາຍເນາະ. ສະແດງວ່າຈະໄດ້ແຮງເລີຍ ໂສດມາເຫິງເລີຍເນາະ. ກິນໂລດ ກິນເຂົ້າໂລດ. ມາແມ່ ກິນເຂົ້ານຳອ້າຍ. ຫາມາໃຫ້ກິນ ກໍເຈົ້າກໍໄດ້ກິນແລ້ວບັດນີ້. ຈັກຊິຫາມາເປັນເລີຍເດ້ ຄ່ອຍບໍ່ໃຫ້ຍາກນຳນະ. ວ່າມີຫາມາ ບັດຫາມາ ມັນກໍຢາກເຂົ້າເລີຍ. ມາເດີ FC ເດີ ກິນເຂົ້ານຳເດີ. ເປັນຕົ້ມໜໍ່ໄມ້ເດີ ແຊບເນາະ ກິນນຳເຈົ້າເນາະ. ອາຫານຫຼັກບໍ່ນີ້ນະ? ອາຫານຫຼັກ. ອາຫານຫຼັກບ້ານສາວດອນເນາະ. ເພື່ອເຍີະແລ້ວ ອັນຜູ້ເລີມາຈີບສາວດອນ ຕ້ອງກິນອາຫານແບບນີ້ໄດ້. ຄັນກິນແບບນີ້ບໍ່ໄດ້ລະແມ່ນ ບໍ່ໄດ້ ໜໍ່ໄມ້ເນາະ. ຕ້ອງຮັບອາຫານແບບນີ້. ອາບັງບໍ່ ຊິເຈົ້າເອີ້ນ ບ້ານຊິເຈົ້າເອີ້ນນີ້ກະ ອາບັງ. ອາບັງຄືດຽວ. ແຕ່ວ່າຂ້ອຍຈະບໍ່ຈັກເລີຍວ່າເຈົ້າເປັນຊົນເຜົ່າບລູນະ. ບໍ່ ບ້ານທີ່ຈານຂ້ອຍຖາມຜູ້ເລີກໍເວົ້າຜູ້ໄທໝົດເລີຍ. ເປັນຜູ້ໄທໝົດແລ້ວ. ແກ່ນເວົ້າພາສາຜູ້ໄທເນາະ ໝົດແລ້ວ. ແມ່ນບໍ່? ຢູ່ຄືບ້ານຜູ້ໄທ ເວົ້າພາສາຜູ້ໄທເປັນໝົດ. ນີ້ແຫຼະອາຫານ ໄດ້ປາກົດພຸ້ນເນາະ. ໂອ້ ມັນຖືກມອງບໍ່ນ້ອງສາວ? ດຳເລີຍ. ຍິງເອົາ. ດຳ ດຳໜ້າກາກເນາະ. ແມ່ນ. ອໍ ບໍ່ໄດ້ກິນເນາະ ນີ້ນະບ້ານເຮົາໃນຊົນນະບົດພີ່ນ້ອງເອີຍ. ນ້ອງຊາຍວ່າ ມື້ໜ້າພຸ້ນແຫຼະ. ນ້ອງຊາຍບໍ່ນັ້ນນະ? ອັນນັ້ນບໍ່ ນ້ອງຊາຍລານະ? ແມ່ນ. ມື້ນີ້ກິນໜໍ່ໄມ້ໄປກ່ອນເດີ ຊາວດອນເດີ. ຄັນໄດ້ທຶດໄດ້ຮ້ອນມື້ໜ້າພຸ້ນແຫຼະ ຈັ່ງຊິມີຂອງຝາກຂອງຕ້ອນ ອ້າຍກະຍັງບໍ່ມີທຶນມີຮ້ອນຫຼາຍ ຈັກຊິເຮັດຈັ່ງໃດເນາະ. ຕ້ອງຂໍໂທດຂໍອະໄພຫຼາຍໆ ມາສຳພາດວິຖີຊີວິດສາວລາວ ສາວບ້ານປ່າກັບພີ່ນ້ອງເອີຍ ບໍ່ມີແນວຕ້ອນເລີຍ ມາແຕ່ງຄົນດຽວ. ວັນນີ້ກໍ ເປັນໄດເພິ່ນກໍຢ້ານ ໃຊ່ດອນໄດ້ມາແຕ່ງ ຄັນແລ້ວມາຫານ້ອງນະ ຂະໜົມມັນໃຫ້ຫຼານຊາຍ. ອ່ະ ກິນເຂົ້າບາດນີ້ນຳກັນພີ່ນ້ອງທຸກຄົນເດີ. ມາເລີຍ ມາເລີຍ ກິນຜູ້ດຽວມັນແຊບເດີ. ໃຫ້ແມ່ ເອົານະທຸກຄົນ ກະສຳລັບຄລິບວິດີໂອນີ້ ເຮົາກໍຈະໄດ້ປິດພຽງສ່ຳນີ້ກ່ອນນະທຸກຄົນນະ. ກະເປັນຄລິບວິດີໂອທີ່ສັ້ນໆ ຢູ່ທີ່ບ້ານທ່າໂພນະທຸກຄົນ. ໝູ່ບ້ານນີ້ກະມີພຽງອັນນະ 10 ປາຍຫຼັງຄາເຮືອນນະ. ເອົາ ດຽວກະພົບພໍ້ກັນໃໝ່ໃນຄລິບວິດີໂອໜ້າທຸກຄົນເດີ.